ປີຮ້ານໂປດ. ໂອ້ຍ ສັ່ງ ມາມື້ນີ້ 10 ນາທີບໍ່ນີ້ ດຽວສຳພາດພະນັກງານເດີ ເຈົ້າວ່າ ວ່າເປັນຫຍັງເຂົາ ເຈົ້າວ່າບໍ່ມີພະນັກງານ ພະນັກງານອອກ ພະນັກງານພັກບຸນປີໃໝ່ ສົງໄສພະນັກງານໄປຮັບເອົາ ຈະໄປເລີຍ ເຮົາຢູ່ນີ້ ດຽວເຂົາຈະເປັນພະນັກງານໃໝ່ເບິດເລີຍນະນີ້ ພະນັກງານເກົ່າໄປໃສ ຮ້ານນີ້ຫາກັບນັ່ງໄດ້ກິນ ໜ້າຈະປະມານ 10 ນາທີ ແນ່ໃຈ ແນ່ໃຈ ເຮີ້ຍ 10 ນາທີກວ່າ ເພາະວ່າຂອງເຮົາແລ້ວນີ້ ເດ້ ເບິດ ນັ່ງຖ້າໄປນ້ຳເກົ່າແລ້ວ ຄືວ່ານີ້ກິນນ້ຳເກົ່າ ຂໍນ້ຳນິດໜຶ່ງເດີ ນ້ຳນີ້ບໍ່ແຊບເລີຍ ເອົາ ອັນນີ້ແມ່ນນ້ຳທຳມະດາຫວາ? ເອົານ້ຳຊາອີກ ນ້ຳຊາຫວາ? ໜ້າແຕກ ແຕກເລີຍ ຈັບເວລາແມ່ ນະ ຮ້ານນີ້ຈັກນາທີໄດ້ ຕູ້ພະຍາບານຈະໄປກິນນີ້ເດີຕໍ່ໄປ ຈັບເວລາໄວ້ ເຮີ້ຍ ຈະໄປກິນຂອງຫວານ 5 ນາທີແລ້ວ ດຽວນີ້ເຮົາມາກິນຕອນຈັກໂມງນີ້? ປະມານຕອນ 10 ໂມງເຄິ່ງ 10 ໂມງເຄິ່ງ ທີ່ເກືອບຫາບ່ອນຈອດລົດບໍ່ໄດ້ເນາະ ຄັນຈອດຕົງນັ້ນເປັນຈັ່ງໃດ? ຈອດຕົງນັ້ນເປັນເລີຍ ຈອດຕົງນີ້ເດ້ ຈອດຕົງນີ້ຫວາ? ຈອດຕົງນີ້ ຄັນບໍ່ລາກໍເສຍເງິນ ລອງກໍເດ້ ວັນນັ້ນເສຍ 10 ພັນບໍ່ຈອດ ວັນນີ້ເສຍເປັນແສນ ມັກເສຍເປັນແສນ ຄັນວ່າບໍ່ມັກກໍຈອດຟຣີ ໂອ້ ເບື້ອງຂ້າງໆ ຮ້ານເຂົ້າປຽກ ຮ້ານເຂົ້າປຽກນົວ ປະມານນັ້ນ ເຈົ້າເຄີຍກິນນ້ຳເບື້ອງນັ້ນບໍ່? ເຄີຍກິນ ນ້ຳຫຍັງ? ນ້ຳ ແຕ່ວ່າເວົ້າຫຍັງເລີຍ ຕ້ອງເວົ້າມາສົມບັດ ຄ່ະ ເຈົ້າຂອງຮ້ານບອກວ່າ ບໍ່ ຫຼາຍຄົນເວົ້າ ແຊບບໍ່ນ້ຳເບື້ອງນັ້ນ? ກໍກິນໄດ້ຢູ່ ແລ້ວແຕ່ຄົນມັກເນາະ ແຕ່ລະຄົນບໍ່ຄືກັນ ແລ້ວເຈົ້າຊື້ຫຍັງກ່ອນເດ? ໄປຊື້ໃຫ້ເຈົ້າ ຊື້ນ້ຳຫວາຍກ່ອນເດ? ໄປຊື້ໃຫ້ເຈົ້ານະ ຂ້ອຍມາຕັ້ງກິນໃຫ້ນີ້ປຶ້ບນະ ແຕ່ວ່າຈະເບິ່ງປ້າຍຫັ້ນ ຕັ້ງກິນໄວ້ເອງແຫຼະ ໜ້າຕາແລ້ວຈຶ່ງດື່ມ ແຕ່ເຮົາ ຄືບໍ່ມື້ນັ້ນເຈົ້າຂອງເບິ່ງແດ່ເບິ່ງວ່າ ເຮົາໜ້າຕາເສີຍເຮົານະ ບໍ່ຕ້ອງສວນ ເຮົາເຮັດນຳທ່າວ່າເຮົາບໍ່ເຫັນໄປ ປະມານຈັກໂມງໄດ້ກິນ? 4 ນາທີ ນີ້ຂາດລໍ້ກະລິງຫວາໂກ້? ທຳມະດາມີລໍ້ກະລິງ ລໍ້ກະລິງ ລໍ້ກະລິງບໍ່ມີບ່ອນຈອດ ເລີຍບໍ່ໄດ້ຂາຍ ມີບ່ອນຈອດຂ້າງໜ້າແລ້ວເດ້ ເຈົ້າຫາຍໃຈອອກເດ້ ອໍ ມາແລ້ວ ນີ້ເຝີຖ້ວຍນ້ອຍເນາະ ເຝີຖ້ວຍນ້ອຍກໍລັກສະນະປະມານນີ້ ໂອ້ ເອົາບ່ວງຕັກຂຶ້ນມາເບິ່ງດູວ່າມີອີ່ຫຍັງຢູ່ໃນ ເສັ້ນຢູ່ໃສ? ນີ້ວ່າເສັ້ນ ເອົາຊີ້ນລົງໄປ ຊີ້ນລົງໄປ ເອົາ ເຈົ້າຍັງບໍ່ໄດ້ຫວາ? ເດ້ໆໆ ມາແລ້ວ ມາແລ້ວ ໃຫຍ່ ນີ້ໃຫຍ່ ໃຫຍ່ຫວາ? ໃຫຍ່ເດ້ຖ້ວຍ ໃຫຍ່ເດ້ຖ້ວຍ ເສັ້ນພໍກັນ ເສັ້ນຫຼາຍບໍ່? ໂອ້ ໄດ້ເສັ້ນເພີ່ມໜ້ອຍໜຶ່ງ ໄດ້ເສັ້ນກໍປາຍ ອັນນີ້ບໍ່ຕ້ອງປຸງ ອັນນີ້ກິນເລີຍ ຊາດໃດ? ລົດຊາດຢູ່ປະມານຄືເກົ່າ ບໍ່ມີປ່ຽນ ເພາະວ່າຈະມີຮ້ານເດີມ ກິນແລ້ວເປັນຈັ່ງໃດ? ແລ້ວກໍອີ່ມ ບໍ່ ກິນແລ້ວຊາໂຕ ບໍ່ ບໍ່ໃຊ່ ເມົາຊາຫວາ? ເປັນຈັ່ງໃດ ແຊບບໍ່? ຮ້ານເຝີຢູ່ວຽງຈັນ ຮ້ານໄທຮ້ານນີ້ ຮ້ານອັນດັບທີເທົ່າໃດ? ອັນນີ້ຫວາ? ອັນດັບໜຶ່ງ ອັນດັບໜຶ່ງເລີຍຫວາ? ແຊບແຮງຫວາ? ແຕ່ວ່າເປັນຫຍັງເຄີຍພາໝູ່ຄົນລາວມາກິນ ແຕ່ວ່າບໍ່ແຊບຫວາ? ລົດຊາດນີ້ມີແຕ່ແບບຄົນຫວຽດກິນໄດ້ຫວາ? ບໍ່ແມ່ນ ອັນນີ້ບໍ່ມີສຸກີ້ ແມ່ນຫວາ? ປະເດັນຄືມີສຸກີ້ ແຕ່ຄົນລາວສ່ວນຫຼາຍມັກກິນສຸກີ້ ເຂົາເຈົ້າເລີຍບໍ່ຖືກໃຈ ຕ້ອງໃສ່ສຸກີ້ແດ່ ຈັ່ງແຊບ ເຈົ້າກໍບໍ່ມັກກິນສຸກີ້ຫວາ? ຂ້ອຍກໍມັກ ແຕ່ວ່າຮ້ານນີ້ທົນໄດ້ ແຕ່ວ່າຮ້ານນີ້ມັນບໍ່ໃສ່ສຸກີ້ແຊບ ຊື້ເມືອເຮືອນກິນອີກຫວາ? ອັນນີ້ຕ້ອງກິນ ຕ້ອງມາກິນຢູ່ຮ້ານ ຄົນຫຼາຍຈັ່ງໃດກໍຢ່າ ຊື້ເມືອເຮືອນບໍ່ແຊບຫວາ? ຕ້ອງລຽນແຖວ ຊື້ໄປບ້ານ ເຝີມັນເຢັນ ເອົາມາອຸ່ນຄືນບໍ່ແຊບ ບໍ່ ແຕ່ເຄີຍຊື້ເມືອບ້ານຫຼາຍເທື່ອແລ້ວ ກໍບໍ່ແຊບຢູ່ ເຝີນີ້ມີແຕ່ກິນຢູ່ຮ້ານເທົ່ານັ້ນແຊບ ນ້ຳຊຸບຕ້ອງຕັກຈາກໝໍ້ຮ້ອນໆ ໃສ່ກັບເສັ້ນ ກັບເສັ້ນໃໝ່ໆ ໃສ່ ຊື້ເມືອເຮືອນ ໂອ້ຍ ນ້ຳເຝີມັນເຢັນລະ ໄປອຸ່ນຄືນກໍບໍ່ແຊບ ຕ້ອງມາກິນຢູ່ຮ້ານ ເບິ່ງເກມອອບທຣອນຮອດຕອນໃດລະ? ເກມອອບທຣອນຮອດຊີຊັນ 6 ຕອນ EP 2 ແຕ່ວ່າ EP 2 ພາກໄທບໍ່ມີ ຟັງພາກພາສາອັງກິດ ແຕ່ວ່າສັບໄທອ່ານບໍ່ທັນ. ແລ້ວສະຫຼຸບແລ້ວເບິ່ງຫຼາຍປານໃດ? ຕ້ອງແມ່ນຮອດຊີຊັ້ນ 8 ແຕ່ວ່າ EP 4 ແມ່ນສຸດຍອດຂອງໜັງເລີຍ. ແມ່ນ ບອກ ເພາະວ່າມັນມີສົງຄາມ ມີສົງຄາມ. ບອກ ບອກ ເຂົາເຈົ້າເວົ້າ ແຕ່ວ່າຍັງເບິ່ງ ເບິ່ງມາເລື້ອຍໆ ເຂົາເຈົ້າເວົ້າ ແຕ່ເຮົາຍັງເບິ່ງບໍ່ໝົດ. ເບິ່ງອອກເດຕາເປັນແພນດ້າເລີຍ. ເພາະວ່າ EP 1 ປະມານ 57 ນາທີ 57 ນາທີ ເກືອບຊົ່ວໂມງໜຶ່ງ ແຕ່ວ່າແຕ່ລະ ປານໃດຊິກິນນ້ຳ ປານໃດຊິກິນນ້ຳຢູ່. ແຕ່ວ່າຊີຊັ້ນ 1 ມີຢູ່ 10 EP ແຕ່ວ່າເບິ່ງໄປແລ້ວ 52 EP. ເປີດຕໍ່ແລ້ວ ເປີດຕໍ່ແລ້ວ. ໄປຍັງແຊບຄືເກົ່າ. ໃຫ້ສະປອນເຊີຫວາ? ບໍ່ໄດ້ຈ້າງ ບໍ່ໄດ້ຈ້າງເລີຍ. ເຂົາບອກໃຫ້ກິນຟຣີມື້ນີ້. ດຽວຊິລອງຖາມເພິ່ນເດີ ວ່າໃຫ້ກິນຟຣີໄດ້ບໍ່? ໃຫ້ກິນ ຖາມແມ ລະວ່າ 25,000. ງານກິນແລ້ວນີ້ ຊ່ວງແລ້ວເໝືອນວັນກຳມະກອນ ແລ້ວກໍເປີດ ພັກເປັນເດືອນເນາະ. ຂີ່ມາມື້ໃດຊິມາກິນ ພໍດີອັນແລ້ວປີໃໝ່ ວ່າ ນຶກວ່າຊິເປີດແລ້ວ ວັນທີ 17 ບໍ່ 18 ເປີດ ເປີດ. ອີ່ມແລ້ວຫວາເຝີ? ອີ່ມແລ້ວ. ໄປກິນຫຍັງຕໍ່? ກິນກາເຟ. ກິນກາເຟ. ເຈົ້າໃສ່ອີ່ຫຍັງນີ້? ໂອ້ ສະໄຕໃໝ່ ຂ້ອຍເຫັນເຂົາເຈົ້າໃສ່ຢູ່ເຟສບຸກ. Them away. If you can't sweat the weave out, you shouldn't even be out. There no reservations at the pussy you gon' eat. ຮອດແລ້ວຫວາ? ຮອດແລ້ວ ຮອດແລ້ວ. ຮ້ານກາເຟຫຍັງ? ຮ້ານກາເຟ ຮ້ານຫຍັງຫວາ? ອ່ານຊື່ບໍ່ອອກ. ບູລຸມ ບູລຸມ. ແນ່ໃຈ? ແນ່ໃຈ. ແນ່ໃຈວ່າຢູ່ແຖວໃດ? ໃກ້ໆກັບຂອບໃຈເດີ ເຈົ້າທີ່ຂອງເຮົາ. ຮ້ານໃໝ່ຫວາ? ຮ້ານນີ້ ເຄີຍກິນຫວາ? ຍັງບໍ່ເຄີຍກິນຫວາ? ລອງໄປຊີມກັນນະ. ຄັນແຊບ ແຊບຫຼືບໍ່ແຊບກໍບອກວ່າແຊບເນາະ. ບໍ່ໄດ້ ເຮົາຕ້ອງເວົ້າຄວາມຈິງ. ເຮົາຄິດວ່າ ຖ່າຍໄປຫຍັງນີ້? ຮະ? ຖ່າຍວິດີໂອໄປຫຍັງນີ້? ເອົ້າ ກໍຖ່າຍໄວ້ເບິ່ງ. ເອົານ້ຳໃສ່ກັນແຫ້ງ. ມີອາຫານນຳ. ອັນນີ້ກໍຄືເອສເປຣສໂຊ ມີອັນນີ້ ລາຄາເທົ່າໃດເນາະ? ເຈົ້າຮູ້ບໍ່ວ່າຂ້ອຍຊິກິນຫຍັງ? ເຈົ້າຊິກິນແມັກເຄຍໂຕ້. ໂອ້ ແມ່ນບໍ່? ແມ່ນແລ້ວ. ເດ້ໆໆ ດຽວຊິກິນ ວ່າຊິກິນຄືເກົ່າ. ຂ້ອຍກິນຄາປູຊິໂນ່. ຕ້ອງກິນຮ້ອນເດີ. Watching the video that you sent me, the one where you're showering with wet hair dripping. You know that I'm obsessed with your body. But it's the ມັນກໍມີຮູບຫົວໃຈ. ເອົາ ມາເຊໂຕ້ຂ້ອຍບໍ່ແມ່ນຕິ ອັນນີ້ເຂົາ ອັນນັ້ນຄາປູຕິບອກ ນີ້ຂອງເຈົ້າທີ່ບອກມາເຊໂຕ້ນະ. ແມ່ນ ອັນນີ້ຄາປູ ຕົງກັນ. ມາເຊໂຕ້ຕ້ອງຈອກໜ້ອຍ. ເກມຫຍັງຫຼິ້ນຄືເກົ່າ ຫຼິ້ນເກມຫຍັງ? ເກມ ROV. ເລເວວຢູ່ເທົ່າໃດລະ? ເຂັ້ມຂຸ້ນ ໄດ້ໆ ໄດ້ບໍ່? ລົດຊາດເປັນໃດ? ລອງເວົ້າໃຫ້ຟັງເບິ່ງ. ລົດຊາດມັກ ໂອ້ ລົດຊາດເຂັ້ມຂຸ້ນ ເພາະວ່າເປັນຄົນມັກກິນກາເຟລົດຊາດເຂັ້ມຂຸ້ນ. ອັນນີ້ເປັນຕອບໃຫ້ແລ້ວເພື່ອຫຼິ້ນເກມແມ່ນບໍ່? ຄືເວົ້າແບບບໍ່ເຂົ້າກັນ. ເຂົ້າຈັ່ງໃດ? ຟັງດີໆແດ່. ລົດຊາດແນວໃດ? ລົດຊາດຫອມມັນເຂັ້ມຂຸ້ນ. ດຽວໆໆ ເຂົາເຈົ້າກຳລັງລຸມໝູ ຊອຍໝູມາ. ເວົ້າເບິ່ງນະ ແຕ່ວ່າເວົ້າບໍ່ຈິງຈັງ. Pull me under. Sweet, knowing that you love me. ຢາກໃຫ້ຫົວໃຈແຕກອີກແລ້ວແຫຼະ. Though we don't need to say it to each other, sweet. Knowing that I love you. ເຮີ້ຍ ສັ່ງຫຍັງມາ? ຕູ້ເຢັນ. ແຊບບໍ່? ແຊບຕົວະ. ແຕ່ເຈົ້າບອກຂ້ອຍບໍ່ໃຫ້ສັ່ງຮ້ອນ. ຮະ? ເຈົ້າບອກຂ້ອຍບໍ່ໃຫ້ສັ່ງຮ້ອນ. ເອົ້າ ກິນຮ້ອນແລ້ວກໍຕ້ອງກິນເຢັນ. ນີ້ມາແລ້ວຂອງເຈົ້ານີ້. ອີ່ຫຍັງກໍ ຄາປູຊິໂນ່ເຢັນນະ. ແຕ່ລືມສັ່ງມາຫວານໜ້ອຍ. ລົດຊາດເຈົ້າເລີຍ. ແຊບບໍ່? ຫວານ. ລົດຊາດຂ້ອຍຫວານບໍ່? ລົດຊາດແຊບບໍ່? ລົດຊາດຂອງເຈົ້າກິນຫວານ ໂຄດຫວານເລີຍ. ອີ່ຫຍັງ? ແກ້ໆນະ. ຖ່າຍຄລິບແລ້ວເວົ້າຫຍັງ? ແກ້ແຄ້ນໄປຖ່າຍວິດີໂອລົງຂັ້ນໄດ ເຈັບຂາມານະ. ມື້ນີ້ແກ້ແຄ້ນຄືນແທ້. ເອີ ແກ້ແຄ້ນຄືນ. ເອົາ ໂອ້ໂອ້ ໂອ້ຍ ຫວຍອີ່ຫຍັງ? ເອີ ຫວຍອີ່ຫຍັງ? ເອົ້າ ຈົບເນາະ ຈົບບໍ່? ຈົບບໍ່? ຈົບເນາະ. ກ່າວກັນບໍ່? ຈົບໄດ໋. ກ່າວກັນໄດ໋.